ກໍເປັນພະສົງອົງໜຶ່ງທີ່ສຶກສາກ່ຽວກັບພະພຸດທະຮູບແຕ່ລະຍຸກແຕ່ລະສະໄໝ ແລ້ວກໍເປັນຜູ້ຊ່ຽວຊານໃນການຫຼໍ່ພະ ແລ້ວກໍໄດ້ມາເມດຕາມາຮ່ວມແນະນຳພິທີຕ່າງໆເຫຼົ່ານີ້. ເອົາ ເຖິງເວລານາທີແລ້ວເນາະ. ເອົາ ຕໍ່ໄປຂ້າພະເຈົ້າຂໍອາລາທະນານິມົນພະອາຈານ ປະລິນຍາໂທ ສຸທຽນ ພຸດທະວະໂລ ປະທານສະໂມສອນແຂວງໄຊຍະບູລີ ພ້ອມດ້ວຍຄະນະສົງທີ່ເດີນທາງເຂົ້າຮ່ວມເປັນຕົວແທນຄະນະສົງ ໃນການມອບຂອງ ໃນການຫຼໍ່ພະພຸດທະຮູບຄັ້ງນີ້. ຍາດໂຍມທີ່ຢູ່ໃນພິທີປະນົມມືເດີ ປະນົມມືອະນຸໂມທະນາຮ່ວມກັນ. ນິມົນພະອາຈານບຸນລັກເນາະ ທິລະວັນ ປະທານ ປກສ ເມືອງພຽງ ໄດ້ໃຫ້ຄວາມເມດຕາມອບຂອງ ທີ່ຂອງເດີ ນິມົນພະອາຈານຂຶ້ນເປັນແຖວເນາະ. ຄະນະສົງເຮົາກໍສາມາດໄປຮ່ວມໄດ້ເດີເນາະ ໄປດ້ວຍນິມົນພະອາຈານບຸນລັກ ອາຈານສຸທຸຕຸລີ ເຈົ້າພາບນີ້ ໄປ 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 ເອົາ ລຽນແຖວ ແລ້ວກໍຖ່າຍຮ່ວມເພິ່ນເດີ. ຍາດໂຍມປະນົມມືສາທຸຮ່ວມກັນສາມຄັ້ງເດີ. ສາທຸ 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 ອະນຸໂມທາມິ. ສາທຸ ຂໍສະແດງຄວາມຂອບໃຈ ທ່ານປະລິນຍາໂທ ທຽນ ທີ່ໄດ້ໃຫ້ຄວາມເມດຕາໃນການມອບຂອງໃນຄັ້ງນີ້. ຕໍ່ໄປ ຂໍຈະເລີນພອນທ່ານສະແຫວງ ສິດທິໄຊ ປະທານແນວລາວສ້າງຊາດເມືອງ ພ້ອມດ້ວຍທ່ານນາຍບ້ານ ແລະກະອຳນາດການປົກຄອງບ້ານ ເຖົ້າແກ່ ເຈົ້າພາບ ເຈົ້າສັດທາທັງຫຼາຍເນາະ ເປັນຕົວແທນໃນການມອບຂອງໃນຄັ້ງນີ້. ຂໍຈະເລີນພອນ ເອົາໄປມອບແບບເມື່ອກີ້ນີ້ແຫຼະເນາະ ຍ່າງເຂົ້າມາແລ້ວກໍຈັບເອົາແຜ່ນທອງແລ້ວໄປວາງໃສ່ນາຍບ້ານເດ້ ແລ້ວກະເຈົ້າພາບ ເຈົ້າສັດທາຕາມມາ ອຳນາດການປົກຄອງບ້ານ ອຳນາດການປົກຄອງເມືອງ ຈັບເອົາທຸກຄົນເລີຍ. ເອົາ ໃຫ້ເພິ່ນຖ່າຍຮູບກ່ອນເດີ ຢືນເອົາພ້ອມກັນ ແຜ່ນໜຶ່ງ. ກຽມຕີເກາະນີ້ເດີ. ເອົາ ຍາດໂຍມທັງຫຼາຍ ພາກັນອະນຸໂມທະນາພ້ອມກັນໃນສາທຸສາມຄັ້ງເນາະ. ສາທຸ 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 ອະນຸໂມທາມິ. ເອົາ ນັ້ນເນາະ ຍາດໂຍມທ່ານໃດທີ່ມີຈິດໃຈໃສ່ສັດທາທີ່ຢາກປ້ອນຕ່າງຫາກເນາະ ອາດຈະເປັນຕ່າງຫູ ບໍ່ອາດຈະເປັນທອງສ່ວນຕົວ ຫຼືອາດຈະເປັນຄຳເນາະ ໂດຍສະເພາະມາມີແມ່ຕູ້ພັດ ບຸນຍາວົງ ບ້ານນາສະຫວ່າງ ເມືອງປາກລາຍ ຖວາຍຄຳສາມຫຸນເນາະ ສາມາດມາປ້ອນໄດ້ເດີ ປ້ອນໃສ່ໂຕຫຼໍ່ທອງທັງສອງ. ພໍ່ອອກເອກ ນາງເດືອນ ມຸງຄຸນວິເສດ ບ້ານນ້ຳປຸ້ຍເນາະ ຖວາຍຄຳ